ສະບາຍດີຜູ້ປົກຄອງ ປ.3/2 ແລະ ປ.3/1 ເນາະ ໝົດທຸກທ່ານ ແລະ ນ້ອງຮຽນທີ່ໜ້າຮັກຢູ່ທາງບ້ານເນາະ. ມື້ນີ້ກໍໄດ້ມາພົບກັນໃໝ່ອີກເທື່ອໜຶ່ງ. ມື້ວານນີ້ນາຍຄູກໍຢາກຊົມເຊີຍເນາະ ນ້ອງຮຽນຫຼາຍເນາະ ບໍ່ຕັ້ງໃຈເຮັດວຽກບ້ານ ແລ້ວກໍສົ່ງວຽກບ້ານເນາະ ເວລາຢູ່ທາງບ້ານນ້ອງຮຽນບໍ່ສາມາດຮຽນໜັງສືໄດ້ ນາຍຄູກໍຢາກຊົມເຊີຍເນາະ. ມື້ນີ້ນາຍຄູກໍຈະມາສືບຕໍ່ບົດຮຽນຂອງເຮົາ ກໍຄືວິຊາຄະນິດສາດ ເຮົາຈະມາຮຽນນຳກັນ. ມື້ນີ້ກໍແມ່ນວັນພຸດ ວັນທີ 19 ເນາະ ເຮົາກໍຈະມາສືບຕໍ່ຮຽນປົກກະຕິເນາະ. ເຮົາຈະມາເບິ່ງບົດຮຽນຂອງເຮົາ ວິຊາຄະນິດສາດ ຢູ່ໃນບົດທີ 7 ເນາະ. ບົດທີ 7 ເຮົາຮຽນຍັງບໍ່ໝົດເທື່ອເນາະ ແຕ່ວ່າເຮົາຈະມາສືບຕໍ່ ກໍຄືເຮົາຈະມາເຮັດບົດຝຶກຫັດນຳກັນ ແຕ່ວ່ານາຍຄູຈະມາໄລ່ຕົວຢ່າງ ຫຼືວ່າແກ້ເປັນຕົວຢ່າງໃຫ້ນ້ອງນັກຮຽນໄດ້ເບິ່ງຢູ່ທາງບ້ານ. ຫຼັງຈາກນັ້ນນາຍຄູຈະມອບວຽກບ້ານໃຫ້ນ້ອງນັກຮຽນໄດ້ເຮັດເນາະ. ກໍຄືເຮົາຈະມາເບິ່ງວິຊາຄະນິດສາດບົດທີ 7 ຕໍ່ເນາະ. ຕົວຢ່າງກໍຄືນາຍຄູຈະໃຫ້ມີສີ່ຂໍ້ນຳກັນ ກໍຄືການແຕກ ຫຼືວ່າການວັດ ການຄິດໄລ່ ການວັດແທກເນາະ. ເຮົາຈະມາເບິ່ງນຳກັນ. ກ່ອນອື່ນທີ່ເຮົາຈະມາຄິດໄລ່ ເຮົາກໍຈະຕ້ອງມີຫ້ອງຫົວໜ່ວຍຂອງມັນເນາະ ກໍຄືເຈັດຫົວໜ່ວຍ ກໍຄືກິໂລແມັດ, ເຮັກໂຕແມັດ, ເດກາແມັດ, ແມັດ, ເດຊີແມັດ, ຊັງຕີແມັດ, ມິນລີແມັດ. ຖ້າເຮົາບໍ່ຮູ້ໂຕນີ້ ເຮົາກໍບໍ່ສາມາດທີ່ຈະຄິດໄລ່ເລກໂຕນັ້ນໄດ້ ແມ່ນບໍ່? ສະນັ້ນເຮົາຈະມາເບິ່ງຂໍ້ທີໜຶ່ງ ວິທີການແຕກ ແຕກຕັ້ງແຕ່ໃຫຍ່ກໍຈະເລີ່ມຕັ້ງແຕ່ກິໂລແມັດເນາະ, ນ້ອຍສຸດກໍຄືມິນລີແມັດ. ແຕກຕັ້ງແຕ່ໃຫຍ່ຫານ້ອຍແມ່ນຈະບໍ່ມີຈຸດ, ແລ້ວກໍແຕກຕັ້ງແຕ່ນ້ອຍຫາໃຫຍ່ແມ່ນຈະມີຈຸດເນາະ. ເຮົາຈະມາຕິດຕາມເບິ່ງນຳກັນ. ເລີ່ມຕັ້ງແຕ່ຂໍ້ທີໜຶ່ງຂອງເຮົາ, ຂໍ້ທີໜຶ່ງກໍຈະແມ່ນ 1 ກິໂລແມັດ. ຫົວໜ່ວຍຂອງເຮົາກໍຄືເລກໜຶ່ງໜ່ວຍແມ່ນບໍ່? ເຮົາຈະວາງເລກໜຶ່ງຂອງເຮົາຢູ່ໃນຫ້ອງກິໂລແມັດແມ່ນບໍ່? ຫຼັງຈາກນັ້ນເຮົາຈະແຕກ 1 ກິໂລແມັດແຕກໄປຫາແມັດ, ມັນມີແຕ່ໜຶ່ງຕົວເລກ. ສະນັ້ນເວລາທີ່ເຮົາແຕກໄປ ເຮົາຈະຕ້ອງຕື່ມເລກສູນໃຫ້ມັນໄປຮອດຫ້ອງແມັດເນາະ, ເຮົາຈະຕື່ມໄປເລີຍ. ກໍຈະເທົ່າກັບ 1000 ແມ່ນບໍ່? ກໍຈະເທົ່າກັບໜຶ່ງ ໜ່ວຍ ສິບ ຮ້ອຍ ພັນ ກໍຈະເທົ່າກັບ 1000 ແມັດ. 1 ກິໂລແມັດເທົ່າກັບ 1000 ແມັດ. ໄດ້ແລ້ວແມ່ນບໍ່? ຂໍ້ທີໜຶ່ງ ເຮົາຈະມາເບິ່ງຂໍ້ທີສອງນຳກັນ. ຂໍ້ທີສອງກໍຄື 6000 ແມັດ ແຕກໄປຫາກິໂລແມັດ ກໍຄືເຮົາຈະແຕກຕັ້ງແຕ່ນ້ອຍຫາໃຫຍ່ ເລີ່ມຕັ້ງແຕ່ຫ້ອງແມັດແມ່ນບໍ່? ຫ້ອງແມັດ ເຮົາເລີ່ມຫົວໜ່ວຍຂອງມັນແມ່ນເລກສູນແມ່ນບໍ່? ແຕກລົງມາເລີຍ ສູນ ສູນ ຫົກ ມາຮອດຫ້ອງກິໂລແມັດ ນາຍຄູວ່າແຕກຕັ້ງແຕ່ໃຫຍ່ຫານ້ອຍແມ່ນບໍ່ມີຈຸດ, ແຕ່ວ່າແຕກຕັ້ງແຕ່ນ້ອຍຫາໃຫຍ່ແມ່ນຈະມີຈຸດ. ເຮົາຈະມາຈຸດຢູ່ຕົວເລກສຸດທ້າຍຂອງເຮົາກໍຄືຫົກແມ່ນບໍ່? ຢູ່ບ່ອນນີ້ເຮົາກໍຈະຂຽນວ່າ 6.00 ຫຼືວ່າເຮົາຈະຂຽນອີກຢ່າງໜຶ່ງກໍຄືເລກຫົກເລີຍກໍໄດ້ແມ່ນບໍ່? ສະນັ້ນເຮົາມາເບິ່ງຂໍ້ສາມຂອງເຮົາ. ຂໍ້ສາມກໍຄື 4 ກິໂລແມັດ ແລ້ວກໍ 60 ແມັດ ແຕກໄປຫາເປັນແມັດ. ເມື່ອຫົວໜ່ວຍມັນຄືກັນ ເຮົາຈະບໍ່ແຕກເນາະ, ເຮົາຈະແຕກແຕ່ໜຶ່ງຫົວໜ່ວຍ. ໂຕທີ່ມັນບໍ່ຄືກັນກໍຄື 4 ກິໂລແມັດ, ເຮົາຈະແຕກແຕ່ 4 ກິໂລແມັດໃຫ້ມັນໄປຮອດຫ້ອງແມັດ ກໍຄືເຮົາຈະວາງເລກສີ່ຂອງເຮົາຢູ່ບ່ອນຫ້ອງກິໂລແມັດ ແລ້ວກໍຄືເກົ່າເລີຍເນາະ, ເຮົາຈະເຕີມສູນໄປຮອດຫ້ອງແມັດ ເພາະວ່ານີ້ຄືວ່າມັນມີແຕ່ໜຶ່ງຫົວໜ່ວຍແມ່ນບໍ່? ເຮົາຕ້ອງເຕີມສູນໃຫ້ມັນໄປຮອດຫ້ອງຫົວໜ່ວຍທີ່ເຮົາຕ້ອງການແຕກໄປຫາເນາະ, ກໍຈະເທົ່າກັບ 4000 ແມັດແມ່ນບໍ່? ເຮົາໄດ້ຫົວໜ່ວຍທີ່ມັນຄືກັນ. ຫຼັງຈາກນັ້ນເຮົາໄດ້ຫົວໜ່ວຍທີ່ມັນຄືກັນແລ້ວ ເຮົາກໍຈະເອົາ 60 ຫັ້ນມາບວກກັນ. ເຮົາໄດ້ຫົວໜ່ວຍທີ່ມັນຄືກັນ ກໍຄືເຮົາຈະເອົາມາບວກກັນເລີຍ. ຫົວໜ່ວຍຄືກັນແລ້ວເອົາມາບວກກັນ. ສູນບວກສູນເທົ່າກັບສູນ, ສູນບວກຫົກເທົ່າກັບຫົກ, ສູນສັກລົງມາ ແລ້ວກໍສີ່ຂອງເຮົາກໍສັກລົງມາ ແລ້ວເຮົາຈະມາຂຽນໃສ່ໃນບລັອກຂອງເຮົາ ກໍຈະເທົ່າກັບ 4060. 4060 ແມັດ ໄດ້ໄປແລ້ວແມ່ນບໍ່? ສະນັ້ນເຮົາມາເບິ່ງຂໍ້ສຸດທ້າຍຂອງເຮົາ, ຂໍ້ສຸດທ້າຍຂອງເຮົາ 7300 ແມັດ ແຕກໄປຫາກິໂລແມັດເນາະ. ຖ້າຫົວໜ່ວຍຄືກັນ ເຮົາຈະບໍ່ແຕກເລີຍ, ເຮົາຈະແຕກແຕ່ໜຶ່ງຫົວໜ່ວຍ ກໍຄືແມັດໄປຫາຫ້ອງກິໂລແມັດເນາະ. ມາເບິ່ງຫົວໜ່ວຍຂອງເຮົາແມ່ນເປັນສູນແມ່ນບໍ່? ເລີ່ມຈາກສູນ ເຮົາວາງຢູ່ໃນຫ້ອງຫົວໜ່ວຍຂອງເຮົາໄປ ກໍຄື ເລີ່ມຕັ້ງແຕ່ ໂດຍຂໍ້ສຸດທ້າຍຂອງເຮົາກໍຄື ເຮົາຈະມາເບິ່ງແມັດ 7300 ແມັດ ແຕກໄປຫາກິໂລແມັດ ເຮົາຈະແຕກຕັ້ງແຕ່ໜ້ອຍຫາໃຫຍ່ ກໍຄືເລີ່ມຕັ້ງແຕ່ຫົວໜ່ວຍຂອງມັນ ແມ່ນບໍ່? ເຮົາກໍຈະວາງຫົວໜ່ວຍຂອງມັນຊື່ກັບຮອມແມັດຂອງເຮົາ ວາງລົງໄປເລີຍ ແມ່ນບໍ່? ແຕກຕັ້ງແຕ່ໜ້ອຍຫາໃຫຍ່ ກໍຄືວາງລົງໄປເລີຍ ຕາມຕົວເລກ ວາງຕົວເລກລົງໄປເລີຍ. ແລ້ວຕົວເລກສຸດທ້າຍເຮົາກໍຈະໃສ່ຈຸດ. ຫຼັງຈາກທີ່ເຮົາວາງແຕກໄດ້ແລ້ວແມ່ນບໍ່? ເຮົາກໍຈະມາຕື່ມໃສ່ຢູ່ຮອມຂອງມັນ. ຈຸດ ຮອມກິໂລແມັດກໍຈະມີແຕ່ໜຶ່ງຕົວເລກເນາະ ແລ້ວກໍຮອມແມັດກໍຈະມີສາມຕົວເລກ ກໍຄືໃສ່ໄດ້ 300 ເນາະ. ສຳລັບບົດຮຽນຂອງເຮົາໃນມື້ນີ້ ທີ່ນາຍຄູຈະພາຮຽນ ກໍມີແຕ່ເທົ່ານີ້ເນາະ ທີ່ນາຍຄູໄດ້ຍົກຕົວຢ່າງ, ແຕ່ວ່ານາຍຄູຈະຝາກເປັນວຽກບ້ານໃຫ້ນ້ອງນັກຮຽນໄດ້ໄປເຮັດຢູ່ທາງບ້ານອີກເທື່ອໜຶ່ງ. ສຳລັບວິດີໂອນີ້ກໍຈົບພຽງສ່ຳນີ້ເນາະ, ໃຫ້ນ້ອງນັກຮຽນຕັ້ງໃຈເຮັດວຽກບ້ານ ແລ້ວກໍສົ່ງໃຫ້ນາຍຄູໄດ້ກວດ ເພື່ອໃຫ້ຄະແນນນ້ອງນັກຮຽນໝົດທຸກຄົນ. ຂໍໃຫ້ນ້ອງນັກຮຽນສູ້ໆໄປນຳກັນເນາະ. ຂອບໃຈ.